3200. ໂດຍ. ຫຼຸດໄດ້ບໍ່? ເອົາຫຼາຍປານໃດ? ເອົາຫຼາຍເຕີບຢູ່ ຊິແກ່ເອົາທີລະໜ້ອຍໄປນະ. ໄດ້ 3000 ນະ. 3000 ຖ້ວນ. ໂດຍ ໂດຍ ຂອບໃຈຫຼາຍໆ. ເຮົາຊື້ໄປຊ່ອຍເຂົາຄືກັນ ເຮົາກໍ ອ້າຍລີກໍມາຊື້ນຳເຈົ້າດຸຢູ່. ແມ່ນແຫຼະ. 3000 ເນາະ. ໂດຍ. ເອົາ 200 ກ້ອນກ່ອນກໍໄດ້. ໄດ້ ໄດ້. ໂດຍ ໂດຍ. ຮະ ເຮົາກໍຊ່ອຍແດ່ ເຮົາກໍ ລາວຫຼຸດໃຫ້ຕັ້ງ 200. ໂອ້ ຄະແນນວ່າຈຳນວນ 200 ກ້ອນນີ້ໝົດຫຼາຍຮ້ອຍ ໝົດຫຼາຍພັນເຕີບໄດ໋. ກຳໄລລາວກໍຢູ່ໃນຮ້ອຍນີ້ແຫຼະ ເພາະວ່າບ່າວນິວເຄີຍຂາຍມັນ ຊື້ມັນ ມັນໄດ້ກຳໄລແຕ່ແຄ່ຮ້ອຍ ຮ້ອຍ ຮ້ອຍນີ້ນະ ບໍ່ຮອດອັນ 500 ກີບຊ້ຳ. 210 ກ້ອນພັນໜຶ່ງ ນະ ຫ້າກ້ອນ ສອງ 10 ກ້ອນເນາະ 10 ກ້ອນກໍຕໍ່ພັນໜຶ່ງອະ 200 ກ້ອນ ເຈົ້າລາວຫຼຸບໄປເທົ່າໃດແລ້ວ? ຂອບໃຈ ໂດຍ ໂດຍ ຫຼາຍ ໂດຍ ດຽວມາເອົານຳໃໝ່. ໂດຍ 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 ຂອບໃຈຫຼາຍໆ. ເປັນພວງ ເຄື່ອງຕົວນີ້ແມ່ນບໍ່? ຕົວຕີງ ຈັ່ງວ່າ. ພີ່ນ້ອງເອີຍເນາະ ເປີດຄລິບເປີດພາບມາບາດນີ້ ພີ່ນ້ອງເອີຍເນາະ ຢູ່ທີ່ຮ້ານຂາຍອິດບລັອກເດີພີ່ນ້ອງເດີເນາະ. ດຽວບ່າວນິວຊິລົງໄປຖາມໄຖ່ເບິ່ງເນາະວ່າລາຄາເທົ່າໃດພີ່ນ້ອງເອີຍ ທາງບລັອກນີ້ເນາະ. ບ່າວນິວໄດ້ຮັບພາລະກິດມາຈາກບ່າວລີເດີພີ່ນ້ອງເດີເນາະ ທາງບ່າວລີມອບໝາຍພາລະກິດໃຫ້ບ່າວນິວມາຊື້ບລັອກພີ່ນ້ອງເອີຍ. ພໍດີແຫຼະ ແກ່ໃສ່ຫຼັງລົດບ່າວນິວນີ້ພີ່ນ້ອງເອີຍ ຈັກປະມານ 200 ກ້ອນວ່າຊັ້ນເນາະ. ຄະແນນວ່າໄດ້ຫຼາຍກວ່ານັ້ນກະຄ່ອຍວ່າກັນເບິ່ງພີ່ນ້ອງເອີຍ ລອງເບິ່ງ 200 ກ້ອນກ່ອນເນາະ. ມື້ນີ້ກະເດີນທາງມາກັບບ່າວຫຼໍ່ເດີພີ່ນ້ອງເດີເນາະ ບ່າວຫຼໍ່ ສາວງາມ ບ່າວພັດໄຊເນາະພີ່ນ້ອງເນາະ. ດຽວບ່າວຫຼໍ່ກໍຕ້ອງຄູ່ກັບສາວງາມ. ໂດຍ ໂດຍ ສະບາຍດີ. ຫ່າງຫາຍໄປຫຼາຍມື້ເຕີບເນາະ. ໂອ້ ສາມມື້ແລ້ວ ຕັ້ງແຕ່ມື້ນັ່ງຫຼິ້ນນຳກັນພຸ້ນ. ໂດຍ ວ່າວານນີ້ກໍຄາວຽກພີ່ນ້ອງເອີຍ ບໍ່ໄດ້ໄປ. ໂດຍ ວານນີ້ບ່າວນິວໂທຊວນຢູ່ ວານນີ້ກໍໄດ້. ວານນີ້ຮອດແມ່ເພິ່ນເຂົ້າໄປອັນສະຫວັນ ໄປຊ່ອຍວຽກເຮືອນດີ ເຮືອນບຸນ. ໂອ້ ໂດຍ ເລີຍວ່າເຝົ້າຮ້ານໃຫ້ແມ່ ວານນີ້ກໍໄດ້ ເບິດມື້ຈົນຄ່ຳ. ໂດຍ ເອົາ ຊັ້ນແຫຼະເນາະພີ່ນ້ອງເນາະ ມາກະເດີນທາງມາສອງຄົນເນາະພີ່ນ້ອງເນາະ ຊິຂຶ້ນໄປເຮືອນໄປຊານນ້ອງສາຍຟ້າກ່ອນພີ່ນ້ອງເອີຍ. ເອົາເນາະ ກ່ອນໜ້ານັ້ນ ກ່ອນອື່ນນັ້ນພີ່ນ້ອງເອີຍ ມື້ນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກຜູ້ທຸກຄົນເດີພີ່ນ້ອງເດີເນາະ. ດຽວບັດນີ້ຊິພາພີ່ນ້ອງໄປຊື້ບລັອກກ່ອນພີ່ນ້ອງເອີຍເນາະ ວ່າລາຄາເທົ່າໃດ. ໄປ ໄປ ໂຕ ບລັອກກ້ອນເທົ່າໃດພໍ່? ແມ່ນ ເອົາເອງ. 3200. ຫຼຸດໄດ້ບໍ່? ເອົາຫຼາຍປານໃດ? ເອົາຫຼາຍເຕີບຢູ່ ຊິແກ່ເອົາທີລະໜ້ອຍໄປນະ. ໄດ້ 3000 ນະ. 3000 ຖ້ວນ. ໂດຍ ໂດຍ ຂອບໃຈຫຼາຍໆ. ເຮົາຊື້ໄປຊ່ອຍເຂົາຄືກັນ ເຮົາກໍ ອ້າຍລີກໍມາຊື້ນຳເຈົ້າດຸຢູ່. ແມ່ນແຫຼະ. 3000 ເນາະ. ໂດຍ. ເອົາ 200 ກ້ອນກ່ອນກໍໄດ້. ໄດ້ ໄດ້. ໂດຍ ໂດຍ. ຖອຍລົດ ເອົາຂຶ້ນລົດເພິ່ນກ່ອນ. ໂດຍ ໂດຍ. 200 ກ້ອນ. 200 ກ້ອນ ກ້ອນ 3000 ນີ້ 600,000 ບໍ່? ແມ່ນ 600,000 650,000. ເອົາ 600,000 ກ່ອນກໍໄດ້. ສາຍຕໍ່ພີ່ນ້ອງເອີຍ ບ່າວນິວເນາະ. ໝົດຢູ່ບໍ່ 200 ກ້ອນເນາະອ້າຍເນາະ? ໝົດບໍ່? ເບິ່ງເຊັກໄມຂ້ອຍແດ່ໄດ້ບໍ່? ຮັລໂຫຼ ອັນໃດກໍ ໄກໄປເດ້. ໂອ້ ຄົນລຽນບໍ່ເປັນ. ຮ້ານຂາປະຈຳພີ່ນ້ອງເອີຍ ທາງບ່າວລີຍັງກໍມາຊື້ຢູ່ນີ້ດຸຢູ່. ຮ້ານເພິ່ນກະກາຍສະໜາມໄຊໂລດເດ້ນີ້ເນາະ. ສະໜາມໄຊ ກາຍຮ້ານເຈົ້າຂຶ້ນມາໜ້ອຍໜຶ່ງເນາະ. ໂດຍ ຂາຍກັບຕໍ່ໜ້າກັບຫຍັງ ຂາຍໂລງ ບລັອກກອງຖ້ວມຫົວພີ່ນ້ອງເອີຍ. ຫຼາຍກະດຽກກະເດາະ ເຮັດເຮືອນໄດ້ຫຼາຍຫຼັງເຕີບ. ປູນອີ່ຫຍັງກໍມີຄົບເບິດເນາະ. ໂດຍ ປູນພໍ່ຂາຍສອບເທົ່າໃດພໍ່? ໂຕດຽວກັນກໍຊື້ ໂອ້ 70 ພັນນີ້ ຢູ່ພຸ້ນ 80 ກວ່າພັນນະ. ດຽວລົມກັນເບິ່ງ. ໂຕ ລໍເບິ່ງນຳກັນພີ່ນ້ອງເອີຍ ຊິໄຫວບໍ່ເນາະ ໄດ້ຈັກກ້ອນເນາະ ຊິໄດ້ຈັກກ້ອນ. ຖ້າວ່າມັນບໍ່ຫຼາຍປານໃດກະເອົາເພີ່ມຂຶ້ນ. ດຽວວັນນີ້ຊິເອົາເງິນວັນນີ້ອອກກ່ອນຫັ້ນນະ. ແລ້ວມັນໃຊ້ໄດ້ຫຼາຍ ແມ່ນ ເພາະວ່າ 200 ແມ່ນ ເພາະວ່າທາງພໍ່ຊ່າງເພິ່ນຕ້ອງການຢູ່ປະມານ 600 ກ້ອນ ສະແດງວ່າ ທີ່ມັນບໍ່ພໍ ແມ່ນ ຄະແນນໄດ້ເທື່ອລະ 200 ກະສາມລອບ. ແຕ່ກີ້ກໍບລັອກຊື້ເມືອນຳເຈົ້າ ຫາແຕ່ເຮັດໝົດເດ້ພໍ່. ໂອ້ ອ້າຍລີມາແກ່ເອົານຳເຈົ້ານະ. ເພິ່ນຢຸດໄດ້ຊ່ວງໜຶ່ງເນາະ. ແມ່ນ ເພາະວ່າເພິ່ນຢຸດຕິຊ່ວງໜຶ່ງ. ແລ້ວມາດຳເນີນການໃໝ່ອີກເທື່ອບັດນີ້. 200 300 ກໍປຶກ ຕີນລົດເຈົ້າເດ້ ໄຫວຢູ່ບໍ່ ຕີນລົດ? ໄດ້ຢູ່ ໄດ້ຢູ່ບໍ່? ແມ່ນ ຕຶ້ມກາງທາງພໍແຮງນີ້ ຂ້ອຍຫາແຕ່ໄປສູບມາເມື່ອກີ້ນີ້ ຕຶ້ມກາງທາງກັບເຈົ້າແຫຼະ ປ່ຽນໃຫ້. ບໍ່ ຂ້ອຍຊິຍໍກໍໄດ້ ເອົາ ບໍ່ຕຶ້ມດອກເນາະ. ມື້ນີ້ກໍອອກແຕ່ເຊົ້າແດ່ພີ່ນ້ອງເອີຍເນາະ ເພາະວ່າບ່າວນິວກະຄາວຽກເລັກນ້ອຍ ອອກແຕ່ເຊົ້າແລ້ວກໍມາແຕ່ເວັນນະພີ່ນ້ອງເອີຍ. ເຊົ້າບໍ່ນີ້? ກະເຊົ້າຢູ່ ຄັນວ່າເຊົ້າແລ້ວ ເພື່ອຂ້ອຍແລ່ນອອກຕະຫຼາດເດ້ ຂ້ອຍໄປແວະຕະຫຼາດກ່ອນກີ້ນີ້. ມັນທ່ຽງແລ້ວ ເຊົ້າຂອງແຕ່ລະຄົນບໍ່ຄືກັນເນາະ. ເຊົ້າເຮົາຕິ ເຊົ້າເຮົາອັນນີ້ ເຊົ້າເຮົາແຫຼະ 12 ໂມງ. ມີວິທີການລຽນອີກເດ້ພີ່ນ້ອງເອີຍ. ໄດ້ຈັກກ້ອນແລ້ວນີ້ພໍ່? 100 ນະ. 100 ບໍ່ນີ້? ປາຍແລ້ວ. ໂອ້ ພໍບໍ່? ໄດ້ຢູ່. ທາງກາງບໍ່ໄດ້ໃສ່ບໍ່? ເບິ່ງກ່ອນ ມັນຮອດ 200 ແລ້ວບໍ່? ໃສ່ແລ້ວທາງກາງ. ຮະ ເຮົາກໍຊ່ອຍແດ່ ເຮົາກໍ ລາວຫຼຸດໃຫ້ຕັ້ງ 200 ລາວຫຼຸດໃຫ້ 2 ກີບ. ໂອ້ ກ້ອນເທົ່າໃດກໍ ຄະແນນວ່າຈຳນວນ 200 ກ້ອນນີ້ໝົດຫຼາຍຮ້ອຍ ໝົດຫຼາຍພັນເຕີບໄດ໋. ກຳໄລລາວກໍຢູ່ໃນຮ້ອຍນີ້ແຫຼະ ເພາະວ່າບ່າວນິວເຄີຍຂາຍມັນ ຊື້ມັນ ມັນໄດ້ກຳໄລແຕ່ແຄ່ຮ້ອຍ ຮ້ອຍ ຮ້ອຍນີ້ນະ ບໍ່ຮອດອັນ 500 ກີບຊ້ຳ. 210 ກ້ອນພັນໜຶ່ງ ນະ ຫ້າກ້ອນ ສອງ 10 ກ້ອນເນາະ 10 ກ້ອນກໍຕໍ່ພັນໜຶ່ງອະ. 200 ກ້ອນ ເຈົ້າລະຫຼຸບໄປເທົ່າໃດແລ້ວ? ບໍ່ແມ່ນເລື່ອງງ່າຍໃດ໋. ກຳໄລມັນກໍຢູ່ໃນຮ້ອຍນີ້ແຫຼະ ບໍ່ຮອດພັນ ບໍ່ຮອດ 500 ຊ້ຳ. ກວດ ຫົກ 4 24 24 ກ້ອນ. ມາ ມາ ມາ. ເທົ່າໃດນີ້ພໍ່? ຍັງຫຼາຍແລ້ວ ຄູນມັນກໍເຕີບ. ເອົາແບບທຳມະດາພຽວໆເບິ່ງດູ. ຈັງຫວະ ໂອ້ຍເນາະ ຮອດບໍ່ສອງໂຕນພໍ່? ບໍ່ຮອດເນາະ ສະບາຍມາກຊະ. ຂ້ອຍເບິ່ງນີ້ກະໜັກໜ່ວງທະນວງໃນຢູ່ເດ້ ຂ້ອຍເບິ່ງນີ້ ບໍ່ຮອດກະໄດ້. ເຈົ້າປົກກະຕິແຕ່ລະຈັກໂຕໄດ້ ບໍ່ໄດ້ນີ້ ທີ່ຂ້ອຍເຄີຍແກ່ມັນນະ ແກ່ໄມ້ຫະ ປະມານ 2 ໂຕນ 9 3 ໂຕນ ປະມານນີ້ແຫຼະ ທີ່ເຄີຍໃສ່ອະ. 150. ອາດີດາ 200 ເດ້ ມີຫົກ 6 4 9 6 4 9 4 ເນາະ. ຮະ ບໍ່ ຮະ 24 24. ກ້ອນມາ ເອົາມາ ເອົາມາສີ່ຫ້າກ້ອນ. ຕອນເອົາຂຶ້ນເຮົາລືມນັບແລ້ວເນາະ ຈັ່ງສະບາຍ. ນັບຕຳຫຼັງກໍໄດ້. ເຮົາທຳນັ້ນເດ້ ບາດເຮົາລົງ ຄະແນນເຮົາລົງ ເຮົານັບອີກ ແລ້ວກະຄະແນນມັນເຫຼືອແລ້ວ ເຮົາຈັ່ງເອົາມາສົ່ງກໍໄດ້. ເຮົາທ່ຽວມາຢູ່ ບໍ່ຄົບກັນ ບໍ່ຄົບ ເຮົາກໍມີຫຼັກຖານຖ່າຍຄລິບຢູ່ແລ້ວ. ບໍ່ ມັນບໍ່ຄົບ ມັນຄົບຢູ່ດອກ ຂ້ອຍຢ້ານແຕ່ເຫຼືອ ເບິ່ງແລ້ວນັບນີ້. ຄະແນນວ່າມັນບໍ່ພໍ ເອົາອີກສອງ ຄັນມັນເຫຼືອເຮົາກໍມາສົ່ງເພິ່ນ ຄັນວ່າ ໂດຍ ເຮົາກໍມາເອົານຳເພິ່ນນີ້. ບໍ່ຍາກດອກນຳພໍ່ເພິ່ນ ບໍ່ເປັນຫຍັງດອກ. ຫຼາຍເຕີບເນາະພໍ່ເນາະ. ເດີນຈາກເຮົານະເນາະ 300. ຂ້ອຍເວົ້າກັບອາລີ ຂ້ອຍຢາກໄດ້ 300-400 ພຸ້ນ ຂ້ອຍເວົ້ານະ. 300-400 ນີ້ຂ້ອຍຢ້ານໄປບໍ່ໄດ້. ຫວາຍ ແນວອັນ ປະມານ 250 ນີ້ກໍຍັງຢາກອັນນັ້ນແລ້ວ. ແມ່ນ ເພາະມັນເກີນກະບະລົດເດ້. ເພາະວ່າເຫຼັກອັນນັ້ນເພິ່ນມັນໃຫຍ່ເນາະ. ເນາະ. ຄັນຊິໃສ່ຂຶ້ນຮອດເຫຼັກໃສ່ບໍ່ໄດ້. ປ່ອງມັນໃຫຍ່ ກຳມັນຊິເອົາເກີນລົດເຮົາພຸ້ນກໍບໍ່ໄດ້ນະ. ແລ່ນໄກ ພໍດີແຫຼະ. ໄກບໍ່? ໄກເຕີບ ກາຍດົງເຫັນຂຶ້ນໄປພຸ້ນໄດ໋. ປະມານ 40 ຫຼັກ. 40 ຫຼັກ. ເປັນຫຍັງດອກ ຊ່ຳມັນບໍ່ຮອດຕົ້ນປາຍພໍດີແຫຼະ. ໂດຍ ພໍດີໄດ້ ໄດ້ຢູ່ດອກ. ໂດຍ ໂດຍ ເທົ່າໃດພໍ່? 600,000. 600,000. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົ້າ ໜຶ່ງ ສອງ ສາມ ສີ່ ຫ້າ ມັນບໍ່ແມ່ນຕິອັນນີ້ ເບື້ອງນີ້ບໍ່? ຈັກຂ້ອຍໃສ່ເບື້ອງໃດ ຂ້ອຍລືມລະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ບໍ່ແມ່ນອັນນີ້ກະ. ເລື່ອງເງິນຫຼາຍແບ່ງກັນດີກວ່າ. ບໍ່ ເງິນກະເຈົ້າໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕໍ່ ໃສ່ເບິ່ງ ຢ່າເພິ່ງເດີພໍ່ເດີ ດຽວເຮົາເອົາສະປອນເຊີໃຫ້ເຈົ້າກ່ອນ ຢູ່ເບື້ອງນັ້ນເດ້ເນາະ. ຂອບໃຈ ໂດຍ ໂດຍ ຂອບໃຈຫຼາຍ. ໂດຍ ດຽວມາເອົານຳໃໝ່. ໂດຍ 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 ຂອບໃຈຫຼາຍໆ ໄດ້ຢູ່. ໄປພີ່ນ້ອງເອີຍ ຕໍ່ເນາະ ຮຽບຮ້ອຍພີ່ນ້ອງເອີຍເນາະ. ຕໍ່ເຕັມຫຼັງລົດຂອດຫຼອດພີ່ນ້ອງເອີຍ. ລໍຕິດຕາມເບິ່ງຕິດຕາມຊົມໄປນຳກັນພີ່ນ້ອງເອີຍ ຈະລອດຫຼືຈະລ່ວງ. ທາງພໍ່ເພິ່ນກໍໃຈດີພີ່ນ້ອງເອີຍ ຫຼຸດໃຫ້ແດ່ເນາະ ກໍໂອເຄແຫຼະ ຮ່ວມທຳບຸນນຳກັນເນາະ. ໄດ້ແລ້ວບໍ່? ໄດ້ໜ້ອຍໜຶ່ງ 37. ໂອ້ ໄປ ເດີນທາງພີ່ນ້ອງເອີຍ. ຮະ? ຕິດລົດນະ ບໍ່ໄດ້ອ່ອນ ບໍ່ໄດ້ຫຍັງຕິ? ໂອ້ ຂ້ອຍໄປເຕີມແລ້ວໄດ໋. ຮະ? ຂ້ອຍເຕີມແລ້ວ. ແນບເນີບບໍ່ໄດ້ຂະໜາດນີ້. ໄດ້ຢູ່ ໄປກຶກໆໆ ພໍແຮງ. ເບິ່ງ ເບິ່ງ ຊິໄດ້ໂທຫາບ່າວຕຽງດ່ວນ. ບ່າວຕຽງກໍບໍ່ຢູ່ແຫຼະ ໄປໄທແຫຼະ. ໃຜຢູ່ ບ່າວລີ ບ່າວລີ ໂທຫາບ່າວລີດ່ວນແລ້ວເນາະ. ບໍ່ເປັນຫຍັງດອກເນາະ ເດີນທາງປອດໄພພີ່ນ້ອງເອີຍ. ໄປ ໄປ ໄປ. ພີ່ນ້ອງເອີຍ ເນາະ ພີ່ນ້ອງເອີຍ ບາດນີ້ເດີນທາງ ເດີນທາງ ຈິບໆ ພີ່ນ້ອງເອີຍ ຊ່ຳນີ້ນະ ອັນໃດບາດເພິ່ນເວົ້າ ໃຊ່ໆ ກໍຢາກຄ່ອຍເລະ ຄ່ອຍເລະ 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 ຄ່ອຍເລະບໍ່? ໝູດມັນບໍ່? ຮະ? ໝູດມັນບໍ່? ຈັງຫວະ ຂ້ອຍກໍບໍ່ໄດ້ແກ່ນະເຄິ່ງເລີຍ. ເອົາແນວນັ້ນຕົວະ ໝູດມັນເດ້ ມັນເຊົາແລ້ວຫວາ? ໝູດມັນບໍ່? ຍັງຢາກໄວຢູ່ເລີຍ. ມັນໜັກເດ້ ມັນບຶນໂອນ. ກວ່ານະ ຕົ້ນໜຶ່ງຂ້ອຍເບິ່ງນີ້. ເອົາ 200 ບໍ່? ອໍ ຕີນແຮງຢູ່ເດ້ ຕີນບໍ່? ເບິ່ງ ລອງເຊັດນັອດລໍ້ກ່ອນ. ເອົາຄັກໆເດ້ ຮຽບຮ້ອຍເດ້ນີ້. ຂ້ອຍຍັງບໍ່ໄດ້ເມຍຊ້ຳ. ທາງເພິ່ນຈັກໄປຢູ່ໃນນີ້ບໍ່? ອໍ ຈັ່ງຊັ້ນ ມັນໜັກເດ້. ໂອ້ ກົວເດ້ໂຕນຂ້ອຍວ່ານີ້ຮະ. ໂອ້ ກົວ ຕົວະແລ້ວຊະ. ເອີ ລະດັບສອງພຸ້ນແຫຼະ ຂ້ອຍເບິ່ງນີ້ເນາະ. ກໍລົງເດ້. ໃຊ່ນີ້ ຄືບີບແກຄັກແທ້. ເບິ່ງ ຂ້ອຍເອົາຫາກະແຈມາຫັນກ່ອນ. ລົດພ່ວງ ລົດພ່ວງ. ແໜ້ນຢູ່. ເຄື່ອງນີ້ໄດ້ຂ້ອຍວ່າຕິ ແມ່ນບໍ່? ຕົວຕີງເບິດ. ຈັ່ງວ່າ ຄືແໜ້ນຢູ່. ຕີງມັນຍັງ ສອງທາງດູ. ພີ່ນ້ອງເອີຍ ໄດ້ ປົກກະຕິ ປົກກະຕິ ຕີໄປ ໄປ. ຄັນບໍ່ລອດເລີຍກໍລົງ ຜົມ ໂດຍ. ໄປ. ເອົາເນາະ ພີ່ນ້ອງເນາະ ບັດນີ້ໄປພົບໄປພໍ້ກັນຢູ່ເຮືອນນ້ອງສາຍຟ້າພຸ້ນລະເດີ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວນິວກໍຊິໄດ້ຈົບຄລິບຈົບພາບພຽງສ່ຳນີ້ເດີ ພີ່ນ້ອງເດີເນາະ ກັບບ່າວພັດໄຊ ພີ່ນ້ອງເອີຍ. ບ່າວນິວກໍບໍ່ມີຄຳວ່າຫຍັງຫຼາຍ ນອກຈາກຄຳກ່າວຄຳວ່າ ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເດີ. ຮະ ເອົາ ຢູ່ດີມີແຮງ ພີ່ນ້ອງເອີຍ ບາຍບາຍ. ມັນຄືເຮັດໃຫ້ເຮົາຫຼອນເນາະ ມັນບໍ່ແກ້ເຫິງເລີຍເດ້. ໄປ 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 ປິດຄລິບເລີຍ.